ຂຶ້ນ 520 ນີ້ກໍຍັງຢູ່ໃນເກນປົກກະຕິໄດ້. ບາງຄົນມັນບໍ່ເທົ່າກັນ ແລະ ຈຸດຕ່ຳສຸດຂອງມັນຕ້ອງ 59 ລົງມາ, ໜ້ອຍກວ່າ 60 ລົງມາ. ຕ່ຳສຸດ ແຕ່ວ່າຈາກ 60 ຂຶ້ນເມືອຫາ 80 ກໍຍັງເປັນປົກກະຕິຢູ່ ເຫັນບໍ່? ຕາມເພິ່ນກຳນົດຢູ່. ຖ້າເຮົາມາເບິ່ງຕົວນີ້ ຢາກຮູ້ຊັດເຈນ. ອັນນີ້ເປັນເກນປົກກະຕິຂອງມັນ ເປັນປົກກະຕິ ແຕ່ວ່າໜ້ອຍກວ່າ 80 ລົງມານີ້ ເພິ່ນວ່າໜ້ອຍກວ່າ 80 ໜ້ອຍກວ່າ 90 ເພິ່ນວ່າຢູ່ປຶ້ມນີ້ ໜ້ອຍກວ່າ 90 ຈຸດຕ່ຳສຸດກໍໜ້ອຍກວ່າ 60. ໝາຍຄວາມວ່າ ທາງນີ້ກໍ 59 ລົງລຸ່ມ ທາງນີ້ກໍ 89 ລົງລຸ່ມ ເປັນການລົງຕົກ ເປັນຄວາມດັນເລືອດຕ່ຳ. ຄວາມດັນເລືອດສູງນີ້ ມັນແມ່ນ 121 ຂຶ້ນເມືອ ຫຼາຍກວ່າ 120 ເຫັນບໍ່? ຫຼາຍກວ່າ 80 ຕ້ອງແມ່ນ 81 ຂຶ້ນເມືອ. ອັນນີ້ແມ່ນຄວາມດັນເລືອດສູງ. ແລະ ເກນປົກກະຕິຂອງມັນນີ້ນະ ຕົວຢ່າງວ່າ ອາຈານຖາມວ່າຄົນຜູ້ນັ້ນມີ 100 ທັບ 65 ສ່ວນນີ້ຖາມວ່າມັນປົກກະຕິບໍ່? ຄວາມດັນເລືອດສູງ ຫຼືວ່າຄວາມດັນເລືອດຕ່ຳ? ອາຈານຈະເຊີຊ່ອງວ່າງນີ້ນະ ກໍລະນີຢາກຖາມ. ໜ້ອຍກວ່າ 90 ເປັນຄວາມດັນເລືອດຕ່ຳ, ຫຼາຍກວ່າ 121 ເປັນຄວາມດັນເລືອດສູງ. ສະນັ້ນ ຢູ່ລະຫວ່າງ 91 ເຖິງ 121 ນີ້ແມ່ນປົກກະຕິ ແມ່ນບໍ່ນະ? 91 ເຖິງ 121 ເປັນປົກກະຕິ. ໂຕນີ້ຢູ່ລະຫວ່າງ 91 ຫາ 121 ນັ້ນເອງ. ມານີ້ເບື້ອງນີ້ 65 ໝາຍຄວາມວ່າ ຖ້າວ່າຫຼາຍກວ່າ 81 ກັບຫຼຸດ 60 ຫຼາຍກວ່າ 81 ມັນຈະເປັນຄວາມດັນເລືອດສູງ, ຫຼຸດ 60 ເປັນຄວາມດັນເລືອດຕ່ຳ. ສະນັ້ນ 61 ຂຶ້ນເມືອຫາ 80 ມັນກໍຢູ່ໃນວ່າງປົກກະຕິ ແມ່ນບໍ່ນະ? ອັນນີ້ຢູ່ໃນ 65 ຢູ່ໃນວ່າງລະຫວ່າງ 60 80 60 ເຖິງ 81 ຢູ່ໃນເກນຢູ່. ໂອ້ຍ ພຽງມາດີເລີຍ. ໂອ້ ໄດ້ເລີຍ. ນ້ອງມັນເຮງເລີຍ ງົວ. ໄປອີກແລ້ວ ໄກ. ກົດແຊັດໄປບອກນາງວ່າ ບອກວ່າຍັງໄງ ຕາຍ ມາເດີ. ບໍ່ຢາກເປັນຄູ່ໃນນີ້ ເປັນໄປແລ້ວມັນເປັນ ວ່າທາງຫ້ອງນະ ແຕ່ທຳໄມທີ່ນີ້ມັນໄຮ້ເລີຍ ມີສາວອື່ນໄດ້ບໍ່ ທີ່ສົນໜູແລ້ວ. ຄືຄົນຖາມ ທີ່ພາໄປອ່ານຄືນະ ແຕ່ວ່າພະຍາດມັກເກີດຂຶ້ນກັບທີ່ບອກກັນ ພະຍາດລົງໄປເຈີ ມັນການເສັ້ນເລືອດທີ່ວ່າ ຄວາມດັນເລືອດຕ່ຳ ຄວາມດັນເລືອດສູງ ສ່ວນຫຼາຍເຂົາຈະມີກ່ຽວກັບເຂົາ ອາຍຸ 60 ຂຶ້ນເມືອນີ້ ເປັນໂລດຕັດສົ່ງເນາະ ສ່ວນຫຼາຍເປັນອັນນັ້ນ. ສາເຫດ ເພິ່ນຫຼີກເວັ້ນການກິນອາຫານທີ່ມີໄຂມັນສູງ ອາຫານນ້ຳມັນ ອາດຈະເພື່ອການເລືອດ ແລ້ວພໍສູບຢາ ເປັນຕັດສົ່ງນີ້ ຄວາມຈິງເດ້ ບໍ່ແມ່ນວ່າຫ້າມແນວນີ້ແນວນັ້ນ ບໍ່ແມ່ນສົ່ງເສີມ ຄືໜຶ່ງຕຸ້ຍ ຄົນເປັນຕັດສົ່ງສູບຢາເລີຍ ປ່ອຍ ບາງຄົນເປັນອັນນັ້ນ ຄັນເຊົາແລ້ວສູບ ຕັດສົ່ງກໍຂຶ້ນ ແຕ່ວ່າຄັນເຮົາບໍ່ສູບມາແຕ່ເລີ່ມນີ້ ມັນບໍ່ເປັນເລີຍ. ແຕ່ບາງຄົນນີ້ ຄັນຮູ້ສຶກປວດ ຈອງເປັນຕັດສົ່ງ ຈອງເປັນຄວາມດັນເລືອດສູງເລີຍນະ ສູບຢາ ແ ຕ່ວ່າມັນບໍ່ເປັນຜົນດີຕໍ່ສ່ວນອື່ນເນາະ. ມັນເປັນການສົ່ງ ແຕ່ວ່າເສຍເງິນເສຍສຸຂະພາບການເງິນ ມັນຈະສຸກ ເອົາ ບໍ່ແມ່ນສົ່ງເສີມມັນສູງເດີ ກຽດສຸຂະພາບເນາະ ບາງຄົນກໍຕຸຍເປັນການສົ່ງກໍ ຍັງ 1 ຊົ່ວໂມງ ບໍ່ ຍັງ 1 ນາທີ ແລ້ວກໍມີການຈະສູງ ຫຼືວ່າຂຶ້ນ ນີ້ໄດ້ພັນປາຍ ແນວນັ້ນກໍມີ ແຕ່ເທົ່າ ເອີຍ ທີ່ລັກຮ້ອງໄຫ້ ມັນຫຍັງ ໃຜຈະດູ